ປາດ ນ້ອງເພິ່ນຫາບອັນນ້ຳ ໂອ້ຍ ຖ້າຍັງບໍ່ໜຸ່ມບໍ່ນ້ອຍນີ້ ຊິຫາບນ້ຳແບບຊີ້ບໍ່ໄດ້ເດ້ນີ້ ພີ່ນ້ອງເອີຍ ເນາະ. ຢ້ານຫົວໄຖລົງນີ້ກໍພໍແຮງນີ້. ໂອ້ ນ້ອງບຸດ ໜ້າກ້ຳດຳແຫຼງມາແລ້ວ ພີ່ນ້ອງເອີຍ ທາງນັ້ນເນາະ. ໂທ້ ໂອ້ຍ ນ້ອງ ອັນແຕ່ລະມື້ຫາບແບບນີ້ບໍ່? ໂດຍ. ໂອ້ ມັນເລິກລົງ ເລິກລົງ ແລ້ວເຮົາກໍຕ້ອງຫຍັບລົງແບບ ຮຶບ ຮຶບ. ອຸ້ຍ ໜັກບໍ່? ຈັກໜັກບໍ່ໜັກເນາະ ຈົນເວົ້າບໍ່ໄດ້ ພີ່ນ້ອງ ຈົນປາກບໍ່ອອກ. ໂທ້ ໂອ້ຍ ກະມາຕັກນ້ຳຕັກໃນ. ອັນນີ້ນ້ຳເອົາມາເຮັດຫຍັງໂຕນີ້ເນາະ? ໂທ້ ກຳລັງຈັດສັນວາງເຕັນກັນຢູ່ ພີ່ນ້ອງເອີຍເນາະ. ຊິມີງານໃຫຍ່ແລ້ວ ຕາມເບິ່ງນີ້ເນາະ. ໂອ້ ມີລຳວົງໄດ໋ນີ້ ພີ່ນ້ອງເອີຍເນາະ ລຳວົງກາງແຈ້ງໄດ໋ນີ້ເນາະ ທີ່ໃກ້ກັບບ້ານຂອງນ້ອງບຸດເພິ່ນນີ້ ພີ່ນ້ອງ. ມື້ນີ້ເນາະ ມີງານເດີ ກຳລັງຄຸກຄຸກຂົ້ວກັນຢູ່ເນາະ. ມື້ອື່ນນີ້ໜ້າຊິມີການເຕັ້ນລຳຟັງເພງແລ້ວນີ້ ພີ່ນ້ອງເອີຍເນາະ. ຫ້າງໂຕະຫ້າງເຕັນຢູ່ ເປັນງານຫຍັງເນາະ ງານບຸນຫຼືວ່າງານດອງເດ້ ອັນນີ້ ພີ່ນ້ອງເອີຍເນາະ. ເນາະ ມື້ນີ້ກະພີ່ແລະພີ່ນ້ອງເນາະ ພາພີ່ພານ້ອງລົງມາໃກ້ເຊມື້ນີ້ ພີ່ນ້ອງ ເນາະ. ໂທ້ ບັນຍາກາດມື້ນີ້ ພີ່ນ້ອງ ອົບເອົ້າຮ້ອນເນາະ ກະເຕົາລຶ ພີ່ນ້ອງເອີຍ ມື້ນີ້. ນີ້ແຫຼະພີ່ນ້ອງ ເປັນພາບບັນຍາກາດເຮືອນຊານອັນເພຮ້າງຂອງນາງບຸດເພິ່ນ ພີ່ນ້ອງເອີຍເນາະ ນ້ອງບຸດສະບາຕາຄົມ. ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມນ້ອງເພິ່ນເຮັດຫຍັງຢູ່ມື້ນີ້ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນເນາະ. ເຈີກັນບັນຍາກາດຕອນທ່ຽງໆ ມື້ນີ້ ພີ່ນ້ອງເອີຍ ຄຽງກາຍຢູ່ບ້ານນີ້ຄືເກົ່າມື້ນີ້ເນາະ. ປ້າ ຜູ້ນ້ອງເພິ່ນບໍ່ ຜູ້ ພີ່ນ້ອງເອີຍ ກຳລັງຫາບນ້ຳຂຶ້ນມາແຕ່ເຊຢູ່ ເຊພຸກເຊພາບຂຶ້ນມາ. ໄປພີ່ນ້ອງ ບໍ່ເວົ້າຫຼາຍ ຢາຍກັນຫ່າງ ໄປເບິ່ງໄປຊົມການໃຊ້ຊີວິດຂອງນ້ອງເພິ່ນ ຍັງຫາບນ້ຳເຊຄືເກົ່າຢູ່ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ ນ້ອງບຸດເນາະ. ນີ້ແຫຼະເພິ່ນວ່າ ພີ່ນ້ອງເອີຍເນາະ ແຂ່ງຫຍັງກໍແຂ່ງໄດ້ ແຂ່ງບຸນວາສະໜານີ້ແຂ່ງກັນບໍ່ໄດ້ເນາະ. ນີ້ແຫຼະ ເພິ່ນກໍຍົກໃຫ້ເຫັນໂຕເປັນໆເລີຍ ພີ່ນ້ອງເອີຍເນາະ ເພາະວ່ານ້ອງຫົວນ້ອງຈັນເນາະ ສົມບູນແບບເນາະ ນ້ຳໃນໄຟຟືນໃສສະຫວ່າງ. ສ່ວນນ້ອງບຸດເພິ່ນນີ້ບັດຍັງຫາຫາບນ້ຳເຊມາໃຊ້ມາອາບຢູ່ ພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ອຸ້ຍ ນ້ຳເຊບົກແລ້ວ ພີ່ນ້ອງເນາະ ພີ້. ໂອ້ ນ້ຳບົກໄວແທ້ເນາະ. ເຫັນຊາຍຫາດບໍ່ລະ? ຂາດສັກໜ້ອຍກໍຊິຂາດວັງເດ້ນີ້ ພີ່ນ້ອງເອີຍ. ໂອ້ ຕົກລະດູແລ້ງເຂົ້າມາແລ້ວ ນ້ຳແຫ້ງແລ້ວບາດນີ້ເນາະ. ໃສລະ ເມື່ອກີ້ນີ້ຄືເຫັນແວບໆເນາະ ໄປທາງໃດແດ່ນ້ອງບຸດເຮົາ? ໂອ້ ໃສ ແມ່ນບໍ່? ແມ່ນນ້ອງບຸດບໍ່ກີ້ນີ້ວະ? ໂອ້ ຜູ້ ພີ່ນ້ອງ ປ້າ ອຸ້ຍ ມັນຄືຊັນແທ້ນ້ອງອັນນີ້ ເຈົ້າລົງແບບຊີ້ບໍ່ອັນນີ້? ໂອ້ຍ ພີ່ນ້ອງ ວ້າ ອັນຕະລາຍ ນີ້ ໂອ້ ໂອ້ ປ້າດ ນ້ອງເພິ່ນຫາບອັນນ້ຳ ໂອ້ຍ ຖ້າຍັງບໍ່ໜຸ່ມບໍ່ນ້ອຍນີ້ ຊິຫາບນ້ຳແບບຊີ້ບໍ່ໄດ້ເດ້ນີ້ ພີ່ນ້ອງເອີຍເນາະ. ຢ້ານຫົວໄຖລົງນີ້ກໍພໍແຮງນີ້. ໂອ້ ນ້ອງບຸດ ໜ້າກ້ຳດຳແຫຼງມາແລ້ວ ພີ່ນ້ອງເອີຍ ທາງນັ້ນເນາະ. ໂທ້ ໂອ້ຍ ນ້ອງ ອັນແຕ່ລະມື້ຫາບແບບນີ້ບໍ່? ໂດຍ. ໂອ້ ມັນເລິກລົງ ເລິກລົງ ແລ້ວເຮົາກໍຕ້ອງຫຍັບລົງໄປພຸ້ນອີກເນາະ. ໂດຍ. ໂອ້ຍ ມຸງອາບນ້ຳອາບໃນ ຫາບໄປໃຊ້ ຫາບໄປຫົດຜັກຫົດຫຍ້າຢູ່ນີ້. ໂດຍ. ຕາຍ ໂຕ ໄປໆ ມັນໜັກ ໄປ ຂຶ້ນບິດໝ່ອງນີ້ກ່ອນ ຈັ່ງຄຸຍກັນ. ໂອ້ ຜູ້ພີ່ນ້ອງ ໄຕ່ໄປຕາມອັນ ພະດານຫີນແບບນີ້ເນາະ. ໂອ້ ໂອ້ ຍາຍເພິ່ນກໍຍັງອາບນ້ຳຢູ່ພຸ້ນ ພີ່ນ້ອງເອີຍເນາະ. ສູງອີ່ຫຼີ ສັ່ນກິ່ງເລງຢູ່. ເອົາເບິ່ງໃນກ້ອງນີ້ ມັນຄືບໍ່ຢາກສັ່ນເດ້ນີ້ ພີ່ນ້ອງເອີຍເນາະ. ຮຶບ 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 ອຸ້ຍ ໜັກບໍ່? ຈັກໜັກບໍ່ໜັກເນາະ ຈົນເວົ້າບໍ່ໄດ້ພີ່ນ້ອງ ຈົນປາກບໍ່ອອກ. ໂທ້ ໂອ້ຍ ໂອ້ຍ ເຊົາເມື່ອຍກ່ອນ. ຂະໜາດຂ້ອຍບໍ່ໄດ້ຫາບນ້ຳ ມັນກໍຍັງພໍແລ້ວແຫຼະເນາະ. ກະເຊີນແຕ່ເຈົ້າຫາບໜັກໄປຊີ້ ປ້າ ພີ່ນ້ອງ. ໂອ້ຍ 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 ຫາຍໃຈກ່ອນໜ້ອຍໜຶ່ງພີ່ນ້ອງເອີຍ. ໄປ ລຸຍຕໍ່ ຢ້ານນ້ອງເພິ່ນໜັກພີ່ນ້ອງ. ພໍດຽວເຫັນແຕ່ຫຼັງຂະແມ້ມຂະແມ້ມມາກີ້ນີ້ເນາະ. ຕາມນ້ອງເພິ່ນບໍ່ທັນພີ່ນ້ອງເອີຍ ຄິດວ່າເຈົ້າໄປທາງໃດ ທີ່ແທ້ລົງໄປເຫີບມັນພຸ້ນ. ໂອ້ຍ ໃຄຖືວ່າບໍ່ໄກປານໃດເນາະ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວຈັນຕາມອັບເດດພີ່ນ້ອງເອີຍເນາະ ບ້ານຂອງນ້ອງບຸດສະບາເພິ່ນເນາະ. ມື້ນີ້ນ້ອງເພິ່ນກຳລັງເລີກແຕ່ລວມໂບດ ກະມາຕັກນ້ຳຕັກໃນ. ອັນນີ້ນ້ຳເອົາມາເຮັດຫຍັງໂຕນີ້ເນາະ? ເອົາໄປຫົດຜັກ. ຊິມາຫົດຜັກ? ໂດຍ. ເອົາມາໄວ້ຫົດຜັກເນາະ. ໂດຍ. ໃຄຢູ່ຜັກນ້ອງເພິ່ນມັນ ອຸ້ຍ ຢູ່ຮົ່ມເນາະ ຍັງຊຸ່ມຢູ່ພີ່ນ້ອງເອີຍ. ໂອ້ຍ ອອກບໍ່ແລ້ວຜັກເນາະ. ໂກນໂຕນຢູ່ຜັກລາວບາດນີ້ ງາມເດ້ພີ່ນ້ອງເອີຍ. ດີບໍ່ດີນີ້ ຊິທັນນ້ອງອັນນັ້ນເດ້ນີ້ເນາະ. ໂອ້ຍ ເຊົາພີ່ນ້ອງເອີຍເນາະ. ເມື່ອຍ ເມື່ອຍເນາະ. ອັນນ້ອງບໍ່ມີອັນນັ້ນບໍ່? ອັນບໍ່ມີແນວຫົດບໍ່? ໂດຍ. ເວລາເຈົ້າຫົດ ເຈົ້າຫົດແນວໃດຊະ? ຢືມຂອງນ້າສາວ. ອໍ ຢືມເພິ່ນ. ໂອ້ຍ ພີ່ນ້ອງເອີຍ ອອກເບິດເລີຍເນາະ ເປັນງອກເປັນງອກເບິດເລີຍ. ອຸ້ຍ ໂຕນີ້ອອກແມ່ນຫຍັງອັນນີ້? ຜັກກາດບໍ່ນີ້? ປ້າ ຂະຫຍຳຂະຍີໂຕນີ້ພີ່ນ້ອງເອີຍ. ໂຕນີ້ກໍກຳລັງເລີ່ມເນາະ. ກຳລັງແຕກ. ງາມໆ. ຜັກຫອມລາວນີ້ແຫຼະພີ່ນ້ອງເອີຍ ຜັກຫອມນີ້ຍັງບໍ່ມີແນວປົກ ຍັງມິດກັກຊາກຢູ່ເນາະ ມັນກໍຊິນານອອກແດ່ໜ້ອຍໜຶ່ງ. ຍັງບາດນີ້ ຊິອັນຫົດຕອນນີ້ບໍ່ ຫຼືວ່າຊິເອົາໄວ້ຫົດຕອນແລງ? ຕອນແລງ. ຕອນແລງກ່ອນເນາະ. ໂດຍ. ຕອນນີ້ມັນຫົດຕອນເຊົ້າແລ້ວ ມັນຢ້ານມັນແດດເຜົາ ຢ້ານມັນບໍ່ອອກເນາະ. ໂດຍ. ເອົາມາ ໂອເຄ ພີ່ນ້ອງ ໄປເນາະ ຟັງສຽງແດ່ ຟັງສຽງແດ່ເນາະ. ຟັງສຽງນ້ອງເພິ່ນແດ່ ເມື່ອຍບໍ່? ນີ້ມາຮົ່ມພີ້ ມາຮົ່ມ. ຕາຍເນາະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີປ້າລຸງອີກແດ່. ສະບາຍດີ. ສະບາຍດີເນາະ. ໄປໃສມາມື້ເຊົ້ານີ້ ເຫັນຍ່າງໃສ່ຜ້າຖົງ ຜູ້ງາມເດ້? ໄປເມືອແຕ່ນະມັດສະການ. ອໍ ໄປນະມັດສະການ ໄປລວມ. ໂດຍ. ເນາະ ລວມຢູ່ໂບດ. ໂດຍ. ອໍ ພີ່ນ້ອງ ເຈົ້າເຂົ້າສາສະໜາຄຣິສຕຽນເຈົ້າເນາະ. ໂດຍ. ພີ່ນ້ອງເອີຍເນາະ ບຸດເພິ່ນເນາະ ລວມຄູ່ມື້ ມື້ນີ້. ອັນນີ້ເພິ່ນກຳລັງເຮັດຫຍັງນ້ອງອັນນີ້? ເຮັດດອງ. ໂອ້ ກຳລັງຊິມີດອງບໍ່? ມັນ ໂດຍ ຫຍັບມາອີກ ຫຍັບມາອີກເນາະ. ອັນວ່າແສງແດດແຍ່ນ້ອງເພິ່ນ ເພິ່ນຊິເຮັດດອງ. ໂດຍ. ຢູ່ຂ້າງເຮືອນນີ້. ໂດຍ. ເຈົ້າກໍໄດ້ບັດເຊີນນຳເພິ່ນຢູ່ບໍ່? ໄດ້. ໄດ້ຄືກັນ. ໂດຍ ແຕ່ບໍ່ມີເງິນໃຊ້. ບໍ່ມີເງິນໃຊ້. ໂດຍ. ຕາຍຄັກບາດນີ້ ເຮັດຈັ່ງໃດບາດນີ້ພີ່ນ້ອງເອີຍເນາະ. ຄິດວ່າຊິໃສ່ເພິ່ນເທົ່າໃດ? ໃສ່ໃຫ້ອັນຊອງເພິ່ນ ແຕ່ເກົ່າ 50 ກໍພໍ. ໃສ່ 50. ໂດຍ. ນີ້ໄດ້ຊະພີ່ນ້ອງ ເພິ່ນຮອດຈອດເຖິງເນາະ. ໂດຍ. ເປັນຄູ່ຜົວເມຍໃໝ່ບໍ່? ໂດຍ. ເພິ່ນກໍມີບັດເຊີນຄັກແນ່ເດ້ພີ່ນ້ອງເອີຍເນາະ. ໂດຍ. ມີການເຕັ້ນລົງເຕັ້ນລຳກັນບໍ່ນີ້? ມີ. ມີ. ໂດຍ. ມື້ແລງ ງານໃນມື້ແລງເນາະ. ໂດຍ. ມື້ອື່ນພຸ້ນບໍ່ ເພິ່ນກິນບັດເຊີນ? ມື້ອື່ນເຂົາມາ ໂດຍ. ອໍ ມື້ແລງນີ້ກໍຄົບງັນເຮັດຢູ່ເຮັດກິນເນາະ. ໂດຍ. ຊ່ອຍເພິ່ນນີ້ແຫຼະພີ່ນ້ອງ. ພີ່ນ້ອງ ສຽງແບ້ແຕກຫຍາບໆຢູ່ມື້ນີ້ເນາະ. ໂດຍ. ກິນເຂົ້າກິນນ້ຳໄດ໋? ຍັງ. ຍັງຢູ່. ໂດຍ. ມີຫຍັງສະ ອັນກິນຢູ່ໃນເຮືອນ? ກິນໜູ. ໝູ? ໜູ. ໜູ? ໂດຍ. ຫ້ວຍ ເອົາມາແຕ່ໃສໜູ? ນ້ອງໄປໃສ່ກັບ. ອໍ ນ້ອງຜູ້ຊາຍຫັ້ນບໍ່? ໂດຍ. ເພິ່ນໄປໃສ່ກັບ. ໂດຍ. ໄດ້ບາດນີ້. ໂດຍ. ໄດ້ຈັກໂຕ? ສອງໂຕ. ໂອ້ ໄດ້ກິນໜູມື້ນີ້ພີ່ນ້ອງເອີຍເນາະ ນ້ອງບຸດເພິ່ນ. ໜູຫຍັງ ໜູຫຍັງ? ໜູພຸກບໍ່ ໜູນີ້ບໍ່ ໜູນາເຮົານີ້ບໍ່? ໂດຍ. ແຊບເດ້ໜູນາເຮົາເນາະ. ແວະມາຢ້ຽມມາຢາມເບິ່ງເນາະ ວ່າຈັນກໍຫາກໍຂຶ້ນມາຮອດ. ໂດຍ. ແລ້ວກໍແວະເຂົ້າມາຫຼິ້ນນຳ ມື້ນີ້ພີ່ນ້ອງເອີຍ ຍັງບໍ່ຫຼົງບໍ່ລືມນ້ອງເພິ່ນຄືເກົ່າເນາະ. ມື້ນີ້ມີຂອງຝາກເນາະ ມີຂອງຝາກຢູ່ ເບິ່ງໆ ພີ່ນ້ອງເອີຍ ມາພີ້ກໍໄດ້ນ້ອງ. ມາ ນ້ອງເພິ່ນຫາບນ້ຳມາຕຽມຈະຫົດຜັກໄວ້ຕອນແລງເນາະ ຕອນແລງກ່ອນຈັ່ງຫົດເນາະ. ໂດຍ. ນີ້ຂອງຝາກຈາກເຊໂນ. ໂດຍ. ມື້ນີ້ເນາະ ມີຂອງຝາກຈາກເຊໂນ ຄືອັນປີ້ງໄກ່ເນາະ ໂດຍ ປີ້ງໄກ່ເຊໂນໃຫ້ເຈົ້າໂຕໜຶ່ງ. ໂດຍ ຂອບໃຈຫຼາຍໆ. ເນາະ ບໍ່ມີຫຍັງມາຕ້ອນເນາະ ມີແຕ່ຂອງຢູ່ຂອງກິນນີ້ແຫຼະພີ່ນ້ອງເອີຍ. ໂດຍ. ມີແຕ່ຫົດຜັກເນາະ. ໂດຍ. ອ້າຍ ຍັງບໍ່ມີນ້ຳລາວກໍໄດ້ພີ່ນ້ອງເອີຍເນາະ. ສົມມຸດວ່າເຈາະນ້ຳຢູ່ແຖວນີ້ກໍເຈາະໄດ້ຢູ່ບໍ່ນ້ອງ? ໄດ້. ເອົ້າ ເພາະເຫັນເພິ່ນມີຢູ່ຫັ້ນເດ້ເນາະ. ໂດຍ. ຢ້ານວ່າມັນໃກ້ເຊ ຢ້ານມັນເຈື່ອນ ມັນຫຍັງ ບໍ່ເປັນຫຍັງເນາະ. ໂດຍ. ເຮັດຈັ່ງໃດເດ້ຊະພີ່ນ້ອງເອີຍເນາະ. ເລື່ອງນ້ຳເລື່ອງໃນກໍແພງຊ້ຳເນາະ. ໂດຍ. 20 ພີ່ນ້ອງເອີຍ ຕີໄປ 20 ລ້ານພຸ້ນແຫຼະເນາະ ນ້ຳ 19 ລ້ານ ພີ່ນ້ອງ. ເຮືອນນ້ອງຫົວ ຖືວ່າສະດວກສະບາຍແລ້ວບາດນີ້ ເມືອອາບຢູ່ພຸ້ນເດີ. ໂດຍ. ມັນຈັ່ງງາມນ້ຳ ຄ່ຳມາແລ້ວກໍໄປອາບ ຂໍອາບນຳລາວ. ໂດຍ. ເນາະ ລາວໃຫ້ອາບຢູ່ດອກເນາະ. ໂດຍ. ມີຫ້ອງນ້ຳອີກຢູ່ຫັ້ນພີ່ນ້ອງ ບໍ່ຕ້ອງອາບນ້ຳເຊ ແຕ່ວ່ານ້ຳເຊຄືບົກເນາະ. ໂດຍ. ໂອ້ ບົກໄວອີ່ຫຼີ. ແຄ່ແປັບດຽວພີ່ນ້ອງເອີຍເນາະ ເຫັນຊາຍຫາດອີ່ຫຍັງເບິດແຫຼະ. ຍາມແລ້ງມັນອັນນັ້ນບໍ່ ຂາດວັງບໍ່? ບໍ່. ບໍ່ເຄີຍຂາດ. ໂດຍ. ໄຫຼຢູ່ຕະຫຼອດເນາະ. ໂດຍ. ແຕ່ວ່າມັນຊິບົກລົງຊື່ໆເນາະ. ໂດຍ. ແຕ່ນ້ຳມັນຊິໃສເນາະ ຍາມແລ້ງເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ສາຍນ້ຳແຫ່ງນີ້ກໍຖືວ່າສຳຄັນນະເນາະ ເຮັດໃຫ້ຊາວບ້ານປູກຝັງສະສາງຮ່າງກາຍ ອາໄສແມ່ນ້ຳແຫ່ງນີ້ແຫຼະ ວ່າຊັ້ນຊະເນາະ. ໂດຍ. ອົດເອົາເດີນ້ອງເນາະ. ໂດຍ. ເຮັດດີໄດ້ຊະພີ່ນ້ອງເອີຍ. ເຮົາຖືວ່າບຸນວາສະໜາເຮົາບໍ່ຄືກັນເນາະ. ໂດຍ. ພີ່ນ້ອງເອີຍ ທາງພວກອ້າຍກໍສຸດແຕ່ວ່າຢາກໃຫ້ເຈົ້າໄດ້ຢູ່ ແຕ່ວ່າເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເຮືອນກໍ ໂອ້ຍ ເນາະ ຢາກໄດ້ເຮືອນງາມໆໃຫ້ນ້ອງເພິ່ນເດ້ ພໍບໍ່ໄດ້ໄປຂໍນອນເຮືອນໝູ່ເນາະ. ໂດຍ. ອັນນີ້ໄປຫານອນແຕ່ເຮືອນໝູ່. ມື້ຄືນນອນເຮືອນໃຜ? ເຮືອນສາວຫົວ. ນອນຫົວມື້ຄືນນີ້. ໂດຍ. ນອນຢູ່ນັ້ນ. ນອນຢູ່ຫັ້ນຕະຫຼອດເລີຍ. ໂດຍ. ເນາະ ຕາບໃດທີ່ວ່ານ້ອງເພິ່ນຍັງຢູ່ເຮືອນກໍໄປຢູ່ພຸ້ນແຫຼະເນາະ. ໂດຍ. ແຕ່ສົມມຸດວ່ານ້ອງເພິ່ນໄປເຮັດວຽກເດ້ເນາະ ນ້ອງເພິ່ນໄປໄທ ນ້ອງເພິ່ນວ່າຢາກໄປເຮັດວຽກຢູ່ໄທເນາະ ນ້ອງຫົວ ນ້ອງຈັນ. ແຕ່ກ່ອນອື່ນນ້ອງເພິ່ນວ່າຊິໄປເຮັດວຽກຢູ່ວຽງກ່ອນເນາະ. ຄັນໝູ່ໄປກໍຊິໄປນຳໝູ່ບໍ່ເຈົ້າ? ໄປ. ເນາະ ແລ້ວໝູ່ໄປກໍໄປ ພໍມີໝູ່ເນາະ. ໂດຍ. ໄປຜູ້ໜຶ່ງຜູ້ດຽວກໍບໍ່ກ້າເດ້ພີ່ນ້ອງເອີຍເນາະ ຕ້ອງມີໝູ່ມີພວກແດ່ເນາະ. ໂດຍ. ກະລອງເບິ່ງຊັ້ນພີ່ນ້ອງເອີຍ ຈັກເພິ່ນຊິໄປເດືອນໃດເນາະ. ເຫັນເພິ່ນວ່າປະມານປີໃໝ່ເນາະ ເດືອນ 1 ວ່າຊັ້ນພີ່ນ້ອງເອີຍ ບິດເດືອນ 1 ພຸ້ນແຫຼະວ່າຊັ້ນ ຊິພາກັນຫາວຽກຫາງານບາດນີ້ ເພາະວ່າເຮືອນຊານກໍງາມເບິດເດ້ ເຮືອນລາວເນາະ. ໂດຍ. ເຈົ້າກະຕຽມໄປຫາເງິນມາເຮັດເຮືອນບາດນີ້ເນາະ. ໂດຍ. ຢາກໄດ້ເຮືອນໃຫ້ພໍ່ກັບນ້ອງພີ່ນ້ອງເອີຍ. ອັນນີ້ກໍນັບມື້ມັນຊິຫັກເບິດເລີຍເນາະ ເພາະວ່າຜູ້ເປັນພໍ່ກໍ ເພິ່ນກໍເຖົ້າແລ້ວພີ່ນ້ອງເອີຍ ຮ່າງກາຍກໍບໍ່ແຂງແຮງເນາະ. ໂດຍ. ອາໄສຜູ້ເປັນຜົວກໍຍັງບໍ່ທັນມີບາດນີ້. ມີແຕ່ວ່າຜູ້ມັກຜູ້ຮັກ? ບໍ່ມີ. ຍັງບໍ່ມີ. ໂດຍ. ໂອ້ ແລ້ວແຫຼະສະບາດນີ້ພີ່ນ້ອງເອີຍເນາະ. ຜົວກໍໄດ້ຜົວທີ່ວ່າເຮັດມາສ້າງຊ່ອຍກັນໄຄຢູ່ດອກເນາະ. ໂດຍ. ເບິ່ງກັນດີໆເດີ ຊິເອົາຜູ້ໃດກະເນາະ. ໂດຍ. ເນາະ ຈັກຊິເຮັດຈັ່ງໃດ ງົບກະຍັງຄົງທີ່ຢູ່ພີ່ນ້ອງເອີຍ ນຳເບົາລຸງເຮີມເນາະ ຍັງບໍ່ມີການເຄື່ອນຍ້າຍຫຍັງ ກະລຸ້ນກັນເບິ່ງອີກຈັກພັກພຸ້ນແຫຼະ ຖ້າວ່າບໍ່ມີຜູ້ສົມທົບໃດໆເຂົ້າມາກະຊິໃຫ້ເວົ້າລຸງເຮີມເພິ່ນຊື້ສິ່ງທີ່ຈຳເປັນໃນເຮືອນເນາະ. ຄືຫຍັງແດ່ ອັນນີ້ຢາກໄດ້ໃນເຮືອນແດ່ ຕ້ອງການໃນຈຳເປັນໃນຕອນນີ້ເລີຍ? ເຂົ້າບໍ່? ໂດຍ. ເຂົ້າ ຫຼັກໆກໍຄືເຂົ້ານີ້ແຫຼະເນາະ. ໂດຍ. ຜ້າຫົ່ມຜ້າແພ ທີ່ນອນໝອນມຸ້ງນີ້ແຫຼະພີ່ນ້ອງເອີຍ ເພາະວ່າເຮືອນນ້ອງເພິ່ນມັນໜາວເນາະ ເພາະວ່າ ໂດຍ ນີ້ ກາງຄ່ຳກາງຄືນກໍປະຕູປະຕ່າງກໍບໍ່ມີເນາະ ຕ້ອງອາໄສນອນນຳໝູ່. ອາບນ້ຳຢູ່ພຸ້ນບໍ່? ມັນອາບນ້ຳ ເຈົ້າ ອາບນ້ຳເຊ. ເຈົ້າມາອາບນ້ຳເຊ. ໂດຍ. ທີ່ອາໄສໝູ່ຫຼາຍກໍອາຍເພິ່ນເດ້ເນາະ. ໂດຍ. ເກງໃຈເດ້ພີ່ນ້ອງເອີຍ ເກງໃຈເພິ່ນ. ແມ່ນຢູ່ວ່າເພິ່ນບໍ່ວ່າຫຍັງ ແຕ່ວ່າເຮົານີ້ແຫຼະເນາະ. ໂດຍ. ເຂົ້າໃຈຢູ່ພີ່ນ້ອງ ບ່າວຈັນແຕ່ກ່ອນກໍເຄີຍໃຊ້ນ້ຳນຳໝູ່ ແລ້ວກໍເຄີຍຂີ່ລົດນຳໝູ່ນະ ຈົນຮຽນຈົນຈົບພີ່ນ້ອງເອີຍ ຈົບ ມ.7 ຂີ່ນຳໝູ່ຕະຫຼອດ ຊື້ແຕ່ນ້ຳເມືອກນ້ຳມັນນະ ແຕ່ວ່າກະເກງໃຈຢູ່ ແຕ່ວ່າເຮັດໃດໄດ້ຊະ ເຮົາບໍ່ມີເນາະ. ໂດຍ. ແຕ່ກ່ອນບ່າວຈັນກໍບໍ່ມີຫຍັງດີໃດ ຄືກັນເນາະ ມີແຕ່ໄຮ່ແຕ່ນາຊື່ໆ ພໍ່ແມ່ກໍບໍ່ມີພີ່ນ້ອງເອີຍ ມີແຕ່ຫາເງິນແລ້ວກໍສົ່ງຕົວເອງຮຽນນະ ຫາຂາຍຫວຍ ບ່າວຈັນຂາຍເລກແຕ່ກີ້ເນາະ ຮັບຈົດເລກເລາະນຳກາງບ້ານຂາຍ ແຕ່ກໍພໍໄດ້ເດ້ເນາະ ພໍໄດ້ຊື້ນ້ຳເມືອກນ້ຳມັນ ຊື້ຢູ່ຊື້ກິນໃນໂຮງຮຽນ ຖືວ່າບໍ່ຂັດສົນ ເພາະວ່າຄົນເຮົາເພິ່ນມັກຫຼິ້ນເລກ ຄືເວົ້າຫັ້ນແຫຼະເນາະ ຄົນຈົນຫຼິ້ນຫວຍ ຄົນລວຍຫຼິ້ນຫຸ້ນ ພີ່ນ້ອງເອີຍເນາະ. ເຈົ້າກໍຫຼິ້ນເລກຢູ່ບໍ່? ຊື້ຢູ່ບໍ່ເລກ? ບໍ່ເຄີຍ. ບໍ່ເຄີຍ. ໂດຍ. ບໍ່ຊິມາຖາມຝັນ ຄວາມຝັນຢູ່ເນາະ ຝັນເລກຖືກຫວຍຖືກລາງວັນນີ້ ຂ້ອຍຊິມາເຮັດເຮືອນໃຫ້ໃໝ່ ຖືກຈັກ 2 ຕື້ເນາະ. ບໍ່ເອົາຫຼາຍດອກພີ່ນ້ອງ ຖືກປ່ອງລະ 5,000 ກີບ ຫົກໂຕເລກລາວ ໄດ້ 2 ຕື້ພຸ້ນເດ້ເນາະ 2 ຕື້ ຊິມາເຮັດໃຫ້ເລີຍເຮືອນຫຼັງນີ້ພີ່ນ້ອງເອີຍເນາະ. ຊິເຮັດເຮືອນຫຼັງງາມໆໂລດ. ໂອ້ຍ ເວົ້າແນວບໍ່ເປັນໄປບໍ່ໄດ້ອີກແລ້ວ ວ່າຈັ່ງໃດເນາະ. ເພື່ອຊິຖືກເລກຖືກຫວຍເນາະນ້ອງ. ຕ້ອງຄົນມີບຸນດີໆເດ້ ຈັ່ງຊິຖືກກໍໄດ້ເນາະ. ໂດຍ. ຊິຫາເງິນໃສໃສ່ຊອງເພິ່ນມື້ອື່ນບາດນີ້? ຈັກລະ. ໂອ້ ມີເງິນຈັກກີບເລີຍນຳຖົງນຳໄຖ່ເຈົ້າ? ບໍ່ມີ. ບໍ່ມີເລີຍ? ໂດຍ. ເຮັດຈັ່ງໃດສະບາດນີ້ ຊິເອົາຊອງເປົ່າໄປສົ່ງເພິ່ນກໍບໍ່ໄຫວແລ້ວເນາະ. ໂດຍ. ເອົາແບບວ່າຄວາມຄິດຂອງເຈົ້າຊິແກ້ໄຂແນວໃດມື້ອື່ນ ແບບວ່າບໍ່ມີອີ່ຫຼີນະເງິນ? ບໍ່ມີກະປະໄວ້ຫັ້ນ. ເອົ້າ ບໍ່ໄດ້ໃຊ້. ຊ່າງວ່າແທ້. ຊິແກ້ໄຂບັນຫາແບບນັ້ນ? ໂດຍ. ແລ້ວອັນແບບວ່າເຮົາຊິເອົາໄປສົ່ງເພິ່ນຊິບໍ່ ຫຼືວ່າຊິປະໄວ້ນຳເຮົາເລີຍ? ປະໄວ້ນຳເຮົາ. ບໍ່ກ້າໄປສົ່ງເລີຍ? ໂດຍ. ເພິ່ນມີຊື່ຂ້າງແນ່ບໍ່? ໂດຍ. ອໍ ເປັນຫຍັງເນາະ ໃສ່ອັນ ເອົາມາເບິ່ງຢູ່ຫັ້ນ ອັນໃບມັນນະ. ຢູ່ເຮືອນນະ ລາວຫັ້ນຍັງບໍ່ ລາວຍັງບໍ່ທັນ ເຮົາລືມຢູ່ຫັ້ນ. ເພິ່ນຍັງປະນຳເພິ່ນຢູ່. ໂດຍ. ແຕ່ວ່າເພິ່ນກໍຊິເອົາ ເພິ່ນພິມຊື່ເຈົ້າແລ້ວເນາະ. ໂດຍ. ເອົາແລ້ວພີ່ນ້ອງເອີຍ ຕາຍຄັກບາດນີ້. ສາວຫົວກໍມີ ສາວຈັນກໍມີ. ເຫັນລາວເວົ້າຢູ່ ລາວວ່າກໍບົ່ນຄືກັນນັ້ນ ກໍບໍ່ມີເງິນໃສ່ຊອງເນາະ. ຍາມນີ້ຊິແນວນີ້ແຫຼະພີ່ນ້ອງເນາະ ມີແຕ່ດອງ ມີແຕ່ບຸນຍາມນີ້ເນາະ. ບໍ່ໄປກໍບໍ່ໄດ້ເນາະ ປະກໍບໍ່ໄດ້ ພີ່ນ້ອງເອີຍ ເຮັດຈັ່ງໃດ ຮອດຍາມເນາະ ທີ່ເພິ່ນທີ່ໂຕ ກະເຂົ້າໃຈຢູ່ຕົງນີ້ພີ່ນ້ອງເອີຍເນາະ. ແຕ່ວ່າເຮົາກະໃສ່ຕາມກຳລັງທີ່ເຮົາມີເນາະນ້ອງເນາະ. ໂດຍ. ໃສ່ 10 ໃສ່ 20 ໃສ່ 40 50 ນີ້ແຫຼະເນາະ. ມີສ່ຳນັ້ນກໍໃສ່ສ່ຳ ແຕ່ຍິ່ງດີກວ່າຊິວ່າປະຊອງໄປຊັ້ນແຫຼະ ບາດນີ້ພີ່ນ້ອງ ນ້ອງເພິ່ນກໍໄດ້ ເພິ່ນກໍຄືຊິຮູ້ຈັກຢູ່ແລ້ວວ່າເນາະ ວ່າເຮົາບໍ່ມີເນາະນ້ອງເນາະ. ໂດຍ. ເອົາ ດຽວອັນນີ້ຊິຊ່ອຍເຈົ້າເດີ ຊິຊ່ອຍໃສ່ຊອງໃຫ້ເດີເນາະ. ໂດຍ. ຊິຊ່ອຍເຈົ້າແຮງໜຶ່ງ ບ່າວຈັນກໍບໍ່ມີຄືກັນແຫຼະພີ່ນ້ອງເອີຍ ແຕ່ວ່າກໍຊິຊ່ອຍນ້ອງ ແຕ່ວ່ານ້ອງ ໂດຍ ຊິໄປໃສ່ເທົ່າໃດກໍໄດ້ເດີ. ໂດຍ. ແຕ່ວ່າອ້າຍຊິໃຫ້ເຈົ້າ 100,000. ໂດຍ. ຊ່ອຍໃສ່ຊອງນຳເດີ. ໂດຍ. ເຈົ້າຊິໃສ່ 50 ຫຼືວ່າເຈົ້າຊິໃສ່ 20,000 ຫຼື 10,000 ກໍແລ້ວແຕ່ເນາະ ອັນນີ້ເກັບໄວ້ເດີ. ເອົາ ໂດຍ. ຂອບໃຈບ່າວຈັນຫຼາຍໆ. ບໍ່ມີຫຍັງຊ່ອຍ ບ່າວຈັນກໍເທົ່າຊິຊ່ອຍໄດ້ຄືກັນເນາະ. ໂດຍ. ບໍ່ມີ ມີຫຼາຍກໍຊິໃຫ້ໜ້ອຍຄືເກົ່າ ວ່າຈັ່ງກໍໄດ້. ໂອ້ຍ ບໍ່ມີຄືກັນພີ່ນ້ອງເອີຍເນາະ ເງິນຄຳກໍ ໂອ້ ຫາຍາກ. ໂດຍ. ສຸດແຕ່ວ່າຢາກຊ່ອຍ ວ່າຈັ່ງກໍໄດ້. ເນາະ ໄປທາງໃດກໍບໍ່ຄ່ອຍຢິບຍື່ນຫຍັງປານໃດ ຊ່ວງນີ້ກໍບໍ່ຄ່ອຍມີເນາະ ຕາມທີ່ເຮົາມີ. ມື້ນີ້ຊື້ປີ້ງໄກ່ເນາະ ໂດຍ ກັບຊ່ອຍເຈົ້າ 100,000 ເດີ. ໂດຍ. ບໍລິຫານເບິ່ງເນາະ. ໂດຍ. ພີ່ນ້ອງເອີຍ ເງິນນີ້ກໍຊື້ມື້ໜຶ່ງກໍເບິດໄດ໋ ແຕ່ວ່າຖ້າເຮົາມີແນວຄິດແລກປ່ຽນສິນຄ້າບໍ່ ແບບວ່າໄປຕໍ່ຍອດຄວາມຝັນ ຢາກເຮັດນັ້ນເຮັດນີ້ ມັນກໍຊິຕໍ່ຍອດໄປອີກຢູ່. ໂດຍ. ແຕ່ວ່າຖ້າເຮົາຊື້ກິນກໍມື້ດຽວກໍເບິດໄດ້ເງິນ 100,000 ເນາະ ພີ່ນ້ອງເອີຍເນາະ. ໂດຍ. ອົດອອມເບິ່ງເນາະ. ໂດຍ. ສູ້ໆ ນ້ອງເດີ. ໂດຍ. ທາງອ້າຍກໍຊິຂໍເດີນທາງໄປທາງອື່ນຕໍ່ກ່ອນ. ໂດຍ. ເນາະ. ຂອບໃຈບ່າວຈັນຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ໄປໃສມາໃສຂໍໃຫ້ຈະເລີນປອດໄພ. ໂດຍ ເນາະ ເອົາ ເນາະ ບໍ່ເປັນຫຍັງເນາະ ຊ່ອຍເທົ່າທີ່ຊ່ອຍໄດ້ ບ່າວຈັນກໍໄດ້. ໂດຍ. ເນາະ ເລື່ອງເຮືອນເລື່ອງຊານກໍຈັ່ງວ່າກັນເນາະນ້ອງເນາະ. ໂດຍ. ແລ້ວແຕ່ບຸນວາສະໜາເດີນ້ອງເດີ. ໂດຍ. ຢ່າໄປຄິດເດີວ່າ ໂອ້ຍ ເນາະ ນ້ອງຫົວຄືໄດ້ ຜູ້ນັ້ນຄືໄດ້ ເຮົາຄືບໍ່ໄດ້ນະເນາະ. ນ້ອງບໍ່ໄດ້ຄິດແບບນັ້ນ. ຢ້ານວ່າ ໂດຍ ຢ້ານວ່າເນາະ ຢ້ານວ່າເຮົານ້ອຍອົກນ້ອຍໃຈ ກະ ບໍ່ ເນາະ. ໂດຍ. ກະແລ້ວແຕ່ຜູ້ໃຫຍ່ເພິ່ນ ທາງພວກອ້າຍກໍໄດ້ແຕ່ເປັນກະບອກສຽງນີ້ແຫຼະ ໂດຍ ພີ່ນ້ອງເອີຍ. ທາງເພິ່ນ ເຮົາມີກະ ຄືວ່າສ່ຳເຮົາມີຄືກັນ ໄປນອນເຮືອນເຂົາກະດີໃຈ. ເນາະ ໝູ່ໄດ້ກະ ເຮົາກະໄດ້ຢູ່ໄດ້ພັກໄດ້ຊົນໄດ້ເຊົານຳເນາະ. ໂດຍ. ເຮັດແນວໃດຊະພີ່ນ້ອງເອີຍ ກະຖືຊະວ່າເພິ່ນມີບຸນວາສະໜາເນາະ ນ້ອງເນາະ. ໂດຍ. ໄປຊັ້ນ ທາງອ້າຍກະຊິຂໍໂຕກ່ອນບາດນີ້ເດີ. ໂດຍ. ໄປປະກ່ອນ. ໂດຍ ສະບາຍດີເນາະ. ມາເອົານັ້ນ ມາເອົານີ້ຂຶ້ນໄປໄວ້ເດີ ໃຫ້ນ້ອງກິນ. ໃສອີຫຼ້ານ້ອຍເພິ່ນໄປທາງໃດລະ ໄປດິນລະ? ໂດຍ. ເອີຍ ພີ່ນ້ອງເອີຍ ເຫົາໃນຫົວເພິ່ນພະຍາຍາມສະເລີຍເດີເນາະ. ໂອ້ຍ ໄປຊະພີ່ນ້ອງເອີຍ ດຽວທາງບ່າວຈັນກະຊິຂໍເຄື່ອນອອກໄປທາງອື່ນຕໍ່ກ່ອນມື້ນີ້ເນາະ. ນີ້ແຫຼະ ເພິ່ນກຳລັງຊິມີງານເນາະ ຈັກຄ່າດອງເທົ່າໃດເດ້ພີ່ນ້ອງເອີຍ ຢູ່ພີ້ເນາະ. 20 30 ຫື ແພງບໍ່ເອື້ອຍ? ເທົ່າໃດກໍຄ່າດອງເພິ່ນ? 28 ມັນ 30. ໂອ້ 30 ລ້ານ. 30 ລ້ານ ອັນນັ້ນຍື່ນເທົ່າໃດບາດນີ້? ຄຳບໍ່ມີ ມີແຕ່ເງິນນັ້ນແຫຼະ. ມີແຕ່ 30 ລ້ານແລ້ວ ມັນຫັ້ນເລີຍ. ງົວໄກ່ຕ່າງຫາກ. ປາດໂທ້ ພີ່ນ້ອງເອີຍເນາະ. ໂອ້ ລະດັບແສນບາດພຸ້ນແຫຼະເນາະ. ລະດັບ 40-50 ລ້ານບໍ່ຫຼຸດແລ້ວພີ່ນ້ອງເອີຍ. ທັງງົວ ທັງໝູ ທັງເປັດ ທັງເຄື່ອງ ທັງຂອງ ທັງເຫຼົ້າ ທັງເບຍເນາະ. ໂອ້ ພໍແລ້ວເດີພີ່ນ້ອງເອີຍ ເອົາລູກເອົາເມຍນີ້. ບໍ່ແມ່ນຂອງດິນໆໄດ໋ນີ້ເນາະ. ຄືວ່າແຫຼະພີ່ນ້ອງເອີຍເນາະ ທົດແທນຄ່ານ້ຳນົມພໍ່ແມ່ເພິ່ນລ້ຽງມາເນາະ. ກະນີ້ໄດ້ຕາມກຳລັງ ຕາມແລ້ວແຕ່ເພິ່ນ ຜູ້ມີກະຫຼາຍພີ່ນ້ອງເອີຍ ຜູ້ບໍ່ມີກະເຮັດຕາມທີ່ມີເນາະ. ໄປຊັ້ນພີ່ນ້ອງເນາະ ກະມາຖ່າຍມາທຳຊີວິດການເປັນຢູ່ຂອງນ້ອງບຸດສະບາເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ຫາບນ້ຳເຊ ເພື່ອຊິຫາບຂຶ້ນມາຮອດເນາະ. ທຸລັກທຸເລຂະໜາດພີ່ນ້ອງ ສັ່ນກິ່ງດິ່ງຢູ່. ຖ້າພະລາດໜ້ອຍໜຶ່ງກໍຖືວ່າກິ້ງຕົກເຊຕຸ່ມແລ້ວພີ່ນ້ອງເອີຍ. ເອົາເນາະ ເປັນກຳລັງໃຈໃຫ້ນ້ອງເພິ່ນເນາະ ຂໍໃຫ້ນ້ອງເພິ່ນມີບຸນວາສະໜາ ແລະ ມີເຮືອນມີຊານທີ່ຊີວິດທີ່ດີຂຶ້ນກວ່ານີ້ແດ່ພີ່ນ້ອງເອີຍ. ກະເອົາ ແລ້ວແຕ່ຜູ້ໃຫຍ່ໃຈດີຊິມອງເຫັນເດີ. ຄລິບນີ້ທາງບ່າວຈັນໄປແລ້ວ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໄປ.